ສະບາຍດີທ່ານຜູ້ຊົມ, ມາພົບກັບດອນອອນລາຍຖ່າຍທອດຄວາມຄິດ. ໃນຄລິບນີ້ຈະມາແນະນຳເວັບໄຊອີກເວັບໄຊໜຶ່ງທີ່ວ່າສະໝັກຟຣີ, ຫຼິ້ນຟຣີ ແລ້ວກໍໄດ້ເງິນ, ເຊິ່ງເປັນເວັບໄຊອ່ານຂ່າວເນາະ. ກ່ອນຈະເຂົ້າໄປສູ່ໜ້າເວັບທີ່ວ່ານັ້ນ, ຝາກກົດໄລກົດຕິດຕາມແດ່ເດີ ເພື່ອຈະໄດ້ມີກຳລັງໃຈຊອກຫາຄລິບຄວາມຮູ້ມາສະເໜີແນະນຳອີກເນາະ. ແລ້ວເຮົາກໍມາເຂົ້າສູ່ໜ້າເວັບກັນເລີຍ. ສ່ວນໜ້າເວັບທີ່ຈະມາແນະນຳກໍມີຄືແນວນີ້ເນາະ ວີຊາ PTC. ສ່ວນຂໍ້ມູນອັນນີ້ເຮົາສາມາດຊອກຫາຄົ້ນຫາໄດ້ເນາະ ວ່າເວັບນີ້ມີຫຍັງແດ່. ອັນນີ້ຖືວ່າສະມາຊິກພາຍໃນເວັບໄຊນີ້ເນາະ, ແລ້ວກໍອັນນີ້ແມ່ນສະມາຊິກສະເພາະມື້ນີ້. ນີ້ກໍເປັນເງິນທີ່ວ່າເວັບໄຊນີ້ໄດ້ຈ່າຍໃຫ້ສະມາຊິກທີ່ມາອ່ານຂ່າວເນາະ. ຂໍ້ມູນເວັບໄຊນີ້ສາມາດຄົ້ນຫາໄດ້, ເຊິ່ງວ່າເພເມັນນີ້ກໍຈະເປັນຫຼັກຖານການຈ່າຍເງິນຂອງເວັບໄຊເນາະ. ເພື່ອປະຢັດເວລານີ້ ໃນຄລິບນີ້ຈະຂໍອະນຸຍາດຕັດຄລິບບາງຕອນ ເພື່ອວ່າໃຫ້ປະຢັດເວລາເນາະ. ສ່ວນນີ້ກໍໄດ້ກຽມເອກະສານໄວ້ແລ້ວ, ເຮົາໄປເຂົ້າສູ່ໜ້າເພເມັນກັນເລີຍ. ໜ້າເພເມັນກໍຈະມີຄືແນວນີ້ເນາະ. ນີ້ແມ່ນຫຼັກຖານການຈ່າຍເງິນ, ມັນຈະມີວັນທີ ເວລາ, ວັນທີ ເດືອນ ປີ ເວລາເນາະ, ແລ້ວກໍຊື່ຜູ້ໃຊ້, ແລ້ວກໍບັນຊີທີ່ສະມາຊິກໄດ້ໂອນເຂົ້າເນາະ. ອັນນີ້ມີຫຼາຍຄົນ, ອັນນີ້ກໍເປັນຈຳນວນເງິນ, ມັນຈະໄລ່ເປັນເງິນໂດລາເນາະ. ຄືນີ້ຈະມີ 24.75, 27.72, 4.95, 89.10 ໂດລາ, 8.16 ໂດລາ. ອັນນີ້ມັນຈະໄລ່ເປັນເງິນໂດລາໃຫ້ເຮົາເນາະ. ຖ້າວ່າທ່ານໃດສົນໃຈຢາກສະໝັກ ກໍໃຫ້ກົດລິງໃຕ້ຄລິບວິດີໂອນີ້ເລີຍເນາະ, ແລ້ວຈະເຂົ້າມາສູ່ໜ້າເວັບໄຊຂອງເວັບໄຊນີ້, ແລ້ວເຮົາກໍມາສະໝັກ ມາລົງທະບຽນ ຣີຈິສເຕີ. ເຮົາໄປເຂົ້າສູ່ໜ້າຣີຈິສເຕີກັນເລີຍ. ສ່ວນໜ້າຣີຈິສເຕີແບບແພລດຟອມ ມັນຈະໃຫ້ມາຄືແນວນີ້. ນີ້ກໍຈະເປັນຟູນເນມ ເປັນຊື່ເນາະ, ໃສ່ອີເມວ, ອີເມວເຮົາໃຊ້ຈິງ, ແລ້ວກໍຄອນເຟີມອີເມວ, ໃສ່ອີເມວເຮົາອີກເທື່ອໜຶ່ງເນາະ, ກໍອີເມວຕົວເກົ່າຫັ້ນລະ. ແລ້ວກໍຢູເຊີເນມ, ຢູເຊີເນມ ແລະ ຟູນເນມນີ້ສາມາດໃສ່ເປັນໂຕດຽວກັນໄດ້ເນາະ, ແຕ່ຂໍແນະນຳໃຫ້ໃຊ້ເປັນພາສາອັງກິດ. ພາສເວີດ ແລະ ຄອນເຟີມພາສເວີດ, ອັນນີ້ສອງອັນກໍແນະນຳໃຫ້ໃຊ້ເປັນພາສາອັງກິດ ແລະ ຕົວເລກສະຫຼັບກັນ ແລະ ໃຫ້ໃຊ້ຄືກັນສອງຕົວນີ້. ແລ້ວມາພິມຕົວອັກສອນທີ່ເຫັນຢູ່ຂ້າງເທິງໃສ່ຊ່ອງນີ້ ແລ້ວມາຕິກຖືກ ແລ້ວກໍກົດຣີຈິສເຕີໄປເລີຍ. ຖ້າເຮົາກົດສະໝັກໄປແລ້ວ, ເວັບໄຊນີ້ຈະສົ່ງລິງໃຫ້ເຮົາລິງໜຶ່ງໄປທີ່ຈີເມວທີ່ເຮົາໄດ້ສະໝັກໄປຫັ້ນ. ແລ້ວທ່ານກໍສາມາດກົດເຂົ້າໄປທີ່ຈີເມວ ແລະ ກົດລິງທີ່ເຂົາໃຫ້ມາ ແລ້ວກໍຈະກັບເຂົ້າມາສູ່ໜ້ານີ້ຄືເກົ່າ. ແລ້ວເຮົາກໍສາມາດລັອກອິນໄປໄດ້ເລີຍເນາະ. ສ່ວນລັອກອິນນີ້ ທາງເວັບໄຊຈະມີເອກະສານໃຫ້ເຮົາກອກຂໍ້ມູນຄືແນວນີ້. ຊ່ອງທຳອິດ ຢູເຊີເນມນີ້ ເຮົາກໍໃສ່ຢູເຊີເນມ ຊື່ທີ່ເຮົາສະໝັກລົງໄປທຳອິດຫັ້ນ ແລ້ວກໍພາສເວີດ ອັນນີ້ກໍໃສ່ ແລ້ວກໍໃສ່ຕົວອັກສອນຂ້າງເທິງທີ່ເຫັນ ຕົວພິມໃຫຍ່ພິມນ້ອຍໃຫ້ໃສ່ຄືເຂົາເຈົ້າເນາະ ແລ້ວກໍມາກົດລັອກອິນໄດ້ເລີຍ. ຫຼັງຈາກລັອກອິນແລ້ວ ມັນກໍຈະເຂົ້າມາສູ່ໃນໜ້າເອກະສານທີ່ວ່າເຮົາໄດ້ສະໝັກໄປຫັ້ນ. ໃນໜ້າເອກະສານນັ້ນແລ້ວກໍ ນີ້ຈະເປັນຈຳນວນເງິນທີ່ວ່າຂ້າພະເຈົ້າໄດ້ອ່ານຂ່າວໄປຫັ້ນເນາະ. ແລ້ວກ່ອນຈະຖອນເງິນຈຳນວນນີ້ໄດ້ ກໍໃຫ້ມາກົດທີ່ Personal Setting ເນາະ. ສ່ວນວິທີຫາເງິນຈະສອນໄວ້ທ້າຍຄລິບເນາະ. ກົດ Personal Setting ແລ້ວທ່ານຈະເຂົ້າມາສູ່ໃນໜ້ານີ້ Personal Setting. ທ່ານໃດມີບັນຊີ PayPal ກໍໃຫ້ໃສ່ອີເມວ PayPal ລົງໄປ. ມີ Perfect Money ກໍໃຫ້ໃສ່ອີເມວ Perfect Money ໃສ່ຊ່ອງນີ້. ອັນນີ້ Payeer ນີ້ໃສ່ຄືກັນ Payeer ເນາະ Coin Payment ແລ້ວກໍໃຫ້ມາໃສ່ລະຫັດຜ່ານ ລະຫັດຜ່ານຕອນທີ່ເຮົາລັອກອິນເຂົ້າສູ່ລະບົບ ໃສ່ລະຫັດຜ່ານແລ້ວກົດເຊັນໄດ້ເລີຍ. ຫຼັງຈາກນັ້ນເຮົາກໍຈຶ່ງສາມາດຖອນເງິນໄດ້ເນາະ. ເຮົາມາເບິ່ງໃນຊ່ອງຖອນເງິນກັນກ່ອນ. ຊ່ອງຖອນເງິນ ຖອນຂັ້ນຕ່ຳເຂົາຈະໃຫ້ຖອນຢູ່ທີ່ Cash Out 5S ເນາະ. ຖອນຂັ້ນຕ່ຳ 5 ໂດລາ ຖືວ່າເຮົາຕ້ອງໄດ້ອ່ານຂ່າວກັບເວັບໄຊນີ້ ໃຫ້ໄດ້ເຖິງ 5 ໂດລາ ເຮົາຈຶ່ງສາມາດຖອນໄດ້. ເຮົາມາເບິ່ງເວັບໄຊນີ້ ເຂົາຈະໃຫ້ລິງມາໃຫ້ເຮົາກັອບລິງໄປແນະນຳຄົນອື່ນໄດ້ເນາະ. ສ່ວນລິງມັນຈະຢູ່ທີ່ແບນເນີ ຢູ່ຊ່ອງທີ 4 ເນາະ ຊ່ອງທີ 5 ເນາະ ຊ່ອງທີ 5 ແບນເນີ 1 ແບນເນີ 2. ອັນນີ້ແບນເນີ 2 ກໍມີລິງ ເຮົາຈະກອບລິງໂຕໃດໄປໃຫ້ເຂົາເຈົ້າກໍໄດ້ເນາະ. ແບນເນີ 1 2 5 ກິບ ອັນນີ້ເຮົາກໍສາມາດກັອບປີ້ລິງນີ້ໄປໄດ້ເນາະ ລິງໂຕນີ້ແຫຼະ Your referral link ກັອບປີ້ອັນນີ້ໄປເລີຍ. ກັອບປີ້ແລ້ວຈະເອົາໄປໂພສທາງເຟສ ທາງລາຍ ອິນເຕີເນັດທີ່ເຮົາຫຼິ້ນໄດ້ເນາະ. ແລ້ວຖ້າມີຄົນອື່ນເຂົ້າມາກົດທີ່ລິງທີ່ເຮົາໄດ້ນຳໄປໂພສ ໄປແນະນຳນັ້ນ ເຂົ້າມາໃນເວັບໄຊນີ້ ແລ້ວເຂົາເຈົ້າສະໝັກເຂົ້າມາອ່ານຂ່າວກັບເວັບໄຊນີ້ ເຮົາກໍຈະໄດ້ເປີເຊັນນຳເນາະ. ແລ້ວເຮົາກໍມາເຂົ້າສູ່ໃນໜ້າອ່ານຂ່າວກັນເລີຍ. ໃນໜ້າອ່ານຂ່າວຂອງເວັບໄຊນີ້ເພື່ອຫາເງິນ ທ່ານຜູ້ຊົມສາມາດເຂົ້າມາກົດທີ່ View Ad ເນາະ ແລ້ວກໍຈະເຂົ້າມາສູ່ໜ້າຕ່າງນີ້. ສ່ວນທີ່ວ່າໄດ້ກຽມຮູບໄວ້ກໍເພື່ອວ່າໃຫ້ມັນໄວເນາະ ໃຫ້ຄລິບນີ້ມັນສັ້ນລົງ. ວິທີອ່ານຂ່າວນີ້ ໜຶ່ງຂ່າວຈະໄດ້ 0.05 ໂດລາ ບວກ 1 ພອຍ ນີ້ມັນຈະໄລ່ເປັນເງິນໂດລາເນາະ. ວິທີອ່ານຂ່າວ ຕ້ອງຂໍອະໄພເນາະ ເພາະວ່າໄດ້ໃຊ້ຄອມ ໄດ້ໃຊ້ມື ເວລາມືສຳຜັດເມົານີ້ມັນຈະຫາຍເນາະ. ອັນນີ້ແມ່ນຫຼິ້ນໃນໂທລະສັບເດ້ ບໍ່ແມ່ນຫຼິ້ນໃນຄອມ ຫຼິ້ນໃນໂທລະສັບເນາະ. ເຮົາຈະມາກົດສ່ວນໃດກໍໄດ້ ອ່ານຂ່າວໜຶ່ງ 0.05 ບວກ 1 ພອຍ ເຮົາໄປກັນເລີຍ. ແລ້ວມາກົດທີ່ຮູບຫົວມົນທີ່ເຂົາໃຫ້ມາເນາະ. ຫຼັງຈາກນັ້ນກໍໃຫ້ລໍຖ້າເນາະ ຫຼອດສີຂາວຢູ່ເບື້ອງເທິງຊ້າຍ ໃຫ້ມັນໂຫຼດຈົນເຕັມເນາະ. ແລ້ວກໍມາເລືອກຮູບພາບທີ່ວ່າກັບຫົວລົງ. ອັນນີ້ຈະເປັນຄຳຖາມເວັບໄຊເຂົາໃຫ້ມາເນາະ. ຖ້າມັນໝາຍຕິກຖືກ ກໍຖືວ່າເຮົາໄດ້ຕອບຖືກສຳເລັດ ແລ້ວກໍສາມາດປິດໜ້າເວັບນີ້ໄປເລີຍ. ສີມັນຈາງລົງກໍຖືວ່າອ່ານໄດ້ຕອບຖືກ ແລ້ວກໍມາອ່ານຂ່າວຕໍ່ໄປ ມາຄລິກທີ່ຮູບຫົວມົນ. ຄລິກແລ້ວເຮົາກໍມາລໍຖ້າອີກໃຫ້ຫຼອດສີຂາວນີ້ມັນເຕັມ. ສ່ວນເວັບໄຊນີ້ໃນການອ່ານຂ່າວມັນຈະອ່ານຄືກັນໝົດເນາະ. ຖ້າຖາມວ່າເວັບໄຊນີ້ເໝາະສົມກັບໃຜ? ອັນນີ້ເໝາະສົມກັບທຸກຄົນທີ່ວ່າມີໂທລະສັບຫຼິ້ນອິນເຕີເນັດ ເຂົ້າ Google Chrome ຈະສະບາຍເນາະ ເຂົ້າ Google ໄດ້ ກໍຖືວ່າຫຼິ້ນໄດ້ໝົດທຸກຄົນ ບໍ່ວ່າຜູ້ນ້ອຍຜູ້ໃຫຍ່ ກໍສາມາດສະໝັກເຂົ້າມາຫຼິ້ນໄດ້ເນາະ. ແລ້ວເຮົາກໍມາຕອບຄຳຖາມທີ່ວ່າຮູບພາບກັບຫົວລົງ. ລໍຖ້າໃຫ້ມັນຕິກຖືກນີ້ເນາະ. ຖ້າຕິກຖືກແລ້ວ ເຮົາກໍສາມາດກົດປິດເນາະ. ຖ້າໃຊ້ເມົາສ໌ແມ່ນໃຫ້ຄລິກຂວາ, ຄລິກຂວາກໍແມ່ນປຸ່ມກັບ. ຖ້າໃຊ້ຄອມພິວເຕີກໍໃຫ້ປິດໜ້າຕ່າງນີ້ໄປເລີຍ. ຖ້າເຮົາໃຊ້ມືສຳຜັດໂທລະສັບກໍຖືວ່າກົດຖອຍ ຫຼືວ່າເບຣກກັບເນາະ. ກົດກັບໜ້າຕ່າງນີ້ກໍຈະຫາຍ ແລ້ວເຮົາກໍໄປສູ່ໜ້າເກົ່າເນາະ. ໃນການອ່ານຂ່າວກໍຖືວ່າເຮົາໄດ້ອ່ານໄປສອງຂ່າວ ກໍມີຄືແນວນີ້ເນາະ. ເວັບໄຊນີ້ ສ່ວນຂໍ້ມູນເພີ່ມເຕີມກໍສາມາດຊອກຫາຄົ້ນຫາໄດ້ເນາະ. ເວັບທີ່ມານຳສະເໜີນີ້ເປັນເວັບທີ່ສະໝັກຟຣີ ໃຊ້ຟຣີ. ແລ້ວກໍຂໍຂອບໃຈນຳບັນດາທ່ານທີ່ວ່າໄດ້ຮັບຊົມຄລິບນີ້ເນາະ. ໃນຄລິບໜ້າກໍຈະນຳຄວາມຮູ້ຂໍ້ຄິດດີໆນີ້ມາເປີດເຜີຍສູ່ຟັງ. ຝາກກົດຕິດຕາມແດ່ເດີ ເພື່ອຈະເປັນກຳລັງໃຈໃຫ້ການຊອກຫາຄວາມຮູ້ໃນເທື່ອໜ້າມາລົງໃຫ້ເບິ່ງອີກເນາະ. ຂໍຂອບໃຈ.